ມີຂາຍເຄື່ອງນຳ ມີຮ້ານຂາຍເຄື່ອງນ້ອຍພີ່ນ້ອງ. ລະດັບນ້ຳແຕ່ລະມື້ມັນຊິບໍ່ຄືເກົ່າພີ່ນ້ອງ ມັນຊິຂຶ້ນຊິລົງ ຝົນຕົກຫຼາຍຕົກໜ້ອຍ. ມື້ນີ້ລະເຮົາຊິພາໄປຫ້ວຍນ້ຳໃສ ຫຼືວ່າຫ້ວຍນ້ຳເຢັນ ໄປເບິ່ງປາຍພຸ້ນຕໍ່ເນາະ. ຕົວນີ້ລະຂົວນ້ຳໂດນນີ້ເນາະ ຂົວນ້ຳໂດນ ທາງແວ່ໄປຖ້ຳປາເສື່ອມ. ເຮົາພັກຢູ່ໜ້ອຍໜຶ່ງກ່ອນພີ່ນ້ອງ. ໂອ້ ໝາກນັດນີ້ເປັນຕາແຊບ. ໂອ້ຍ ໝາກໂມເຈົ້າຍັງຫຼົງເຫຼືອເນາະ. ເຫຼືອຢູ່. ຈັກວ່າ ແຕ່ເກົ່າມັນໝົດແລ້ວໃດ໋ ຍາມຝົນນະ. ເຫຼືອຢູ່ແຕ່ບໍ່ຫຼາຍ. ມີແຕ່ເຫຼືອແຕ່ໜ່ວຍນ້ອຍ ໜ່ວຍໃຫຍ່ບໍ່ມີແລ້ວ. ຖ່າຍຮູບ ຖ່າຍຮູບ ຖ່າຍຮູບເນາະ ອີນາງ. ໄປກັນຕໍ່ບັດນີ້ພີ່ນ້ອງ. ໄປສາຍຫ້ວຍນ້ຳເຢັນບັດນີ້ເນາະ ອອກຈາກສາຍນ້ຳເພົາ ຫຼືວ່າຫ້ວຍແມ່ອອດ ພາພີ່ພານ້ອງໄປເບິ່ງຫ້ວຍນ້ຳເຢັນ ເພິ່ນເປີດແລ້ວຫຼືບໍ່? ເພິ່ນກັບໄປຍັງບໍ່ສອນ ເພິ່ນໄດ້ຊື້ຫຍັງເນາະ? ໂອ້ ມີຂາຍເຄື່ອງນຳ ມີຮ້ານຂາຍເຄື່ອງນ້ອຍພີ່ນ້ອງ ມີໜໍ່ໄມ້ ມີໜໍ່ໄມ້ໜໍ່ຕອກ. ຂາຍໜໍ່ໄມ້ ແຂງລະ 25 ຫຼຸດລົງ. ໜໍ່ໄມ້ໄຜ່ບໍ່? 25 ໜໍ່ໄມ້ໄຜ່ລູກ. ບໍ່? ໂດຍ ຄັນຕາມຂວດລະ 30. ເປີດມາໄດ້ຈັກມື້ແລ້ວ ຄືບໍ່ເຫັນຜ່ານມາ? ຫຶ? ມາສາມຂວດ 10 ພັນແລ້ວ. ຫຼາຍມື້ແລ້ວບໍ່? ໂອ້ຍ ກໍຫາມາຂາຍມື້ນີ້ແຫຼະລູກເອີຍ. ໂອ້ ກ່ອງເທົ່າໃດໜໍ່ໄມ້ນະ? ກ່ອງ 15. ກ່ອງ 15 ໜໍ່ໄມ້ໄຜ່ເຮົາ ໜໍ່ໄມ້. ໂດຍ ຫາມາດຽວນີ້ແຫຼະ ບໍ່ໄດ້ຕາກສິ້ນຢາກຫຍັງ. ມັນໜໍ່ໄມ້ນ້ຳຖ້ວມມັນອ່ອນ. ຫາຢູ່ແຖວນີ້ບໍ່ໜໍ່ໄມ້? ໂດຍ. ໂອ້ ສົດໆໃໝ່ໆຈາກປ່າເລີຍ. ທີ່ຊອຍໄປເຊົ້ານີ້ດູ. ໂອ້ ຍັງ ກ່ອງ 15 ພັນ. 15 15 ພັນກີບ. ໜໍ່ໄມ້ ໜໍ່ໄມ້ນ້ຳຖ້ວມອະ. ໂອ້ ໜໍ່ໄມ້ສະເພາະໄດ້ກິນຢູ່ປາຍນາກໍໄດ້ຄັບ ໜໍ່ໄມ້. ແລ້ວກໍຊື້ຊອຍຂ້ອຍນີ້ແຫຼະ. ໜໍ່ໄມ້ ໂອ້ ນາ ແລ້ວພໍໄດ້ກິນນະ. ຍັງໄປທາງໜ້າຢູ່. ອ້າວ ຂອບໃຈຫຼາຍໆເດີ. ກ້ວຍທະນີກໍມີເນາະ. ມີ ກ້ວຍທະນີກໍມີ. ໂອ້ ຊື້ເດີ ກ້ວຍທະນີເດີ. ຕຳສົ້ມເດ້ເນາະ. ໂດຍ. ກິນກັບລາບ. ບໍ່ຂາຍແພງນະ ຂາຍຫວີໜຶ່ງ 5,000. ເອົາບໍ່? ຕຳສົ້ມເດ້. ເອົາຊ່ວຍເນາະ. ເອົາຊ່ວຍຫວີໜຶ່ງເນາະ. ເບິ່ງ ແຊບເດ້ ກິນກັບລາບກັບຫຍັງ. ເອົາໃສ່ຖົງຢາງໃຫ້ ເອົາໃຫ້ບ່າວສອນຕຳນະ. ບໍ່ ຕຳແລ້ວນະ. ຈະປົ່ນກັບ ມັນອ່ອນບໍ່ນີ້ແມ່? ອ່ອນແລ້ວ ບໍ່ໄດ້ງາມໃດ໋. ນີ້ເບິ່ງໃຫ້ລູກ. ແຊບ. ໂອ້ຍ ພໍດີຕຳສົ້ມນະ ຢາກກິນຕຳສົ້ມ. ພາດຽວໄປ ມາແຕ່ພຸ້ນບໍ່? ໄປເບິ່ງນ້ຳນີ້ນະ ຢູ່ນີ້ ເປີດແລ້ວບໍ່? ນ້ຳເນາະ. ຢູ່ອັນຫ້ວຍນ້ຳໃສນີ້ນະ. ແຕ່ບໍ່ມີນ້ຳແຂງມື້ນີ້. ມື້ອື່ນນີ້ມີແລ້ວນ້ຳແຂງ. ໂອ້ ໄປໆ ກະມາຊື້ຊອຍເດີ ມີນ້ຳແຂງດອກບັດນີ້. ເພາະວ່າມື້ນີ້ ຂາຍພ້ອມແມ່. ຮະ? ມື້ໜ້າເອົາເບຍມາຂາຍ. ເພາະວ່າທຶນຍັງບໍ່ທັນອອກຫຼາຍ. 5,000. ໂດຍໆ ເອົາ ຂອບໃຈຫຼາຍໆເດີ. ບັດຄົນຕຶກກະດຸງແຫ່ຫຼາຍໆແລ້ວ ໂອ້ຍ ຫຼາຍ ຄົນຊື້ຫຼາຍ. ເຫຼົ້າຂາວກໍມີເດີ. ເພາະວ່າ ມາເດີເນາະ. ຖ້າວ່ານ້ຳຂຶ້ນ ປາອອກຈາກຖ້ຳລະເຕັມໝົດນີ້. ຜູ້ໃດມາຊື້ສະດຸງກໍມາອຸດໜູນແມ່ເພິ່ນໄດ້ນະ. ຢູ່ແຕ່ພາກຂອງພຸ້ນບໍ່? ຢູ່ລາວເຮົານີ້ຕິ ຢູ່ເມືອງໄທບໍ່? ຢູ່ລາວເຮົານີ້ແຫຼະ ມາແຕ່ວຽງຈັນ. ໂອ້ ມາແຕ່ວຽງຈັນເນາະ. ເອົາ ຂອບໃຈຫຼາຍໆ. ຂອບໃຈເດີແມ່ເດີ. ເຈົ້າ ເທື່ອໜ້າມາ ເຈົ້າ ສະໜັບສະໜູນຊ່ອຍ. ໂດຍ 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 ໂດຍ. ໄປ. ແຕ່ເຮົາກໍໄດ້ ໄປຍັງໄກເຕີບ ຮອດນ້ຳໃສຍັງໄກເຕີບເນາະ. ແມ່ນ ຍັງໄກເຕີບ ຮອດນ້ຳໃສ. ໂອ້ ມັນຍັງບໍ່ອອກຕິບໍ່? ມັນຍັງບໍ່ອອກໄດ໋ ອອກຕິບໍ່? ບໍ່ ເຂົາ ແຕ່ວ່າມັນຍັງບໍ່ຫຼາຍ ບໍ່ຫຼາຍເນາະ. ໂດຍ ຫາກຄົນເຫັນຄົນປົກຕູບຢູ່ເນາະ. ເຈົ້າ. ອໍ ໂດຍ ນັ້ນແລ້ວ ນັ້ນຍັງ ມັນບໍ່ທັນລະມີນະ ບໍ່ທັນລະມີຝົນຍັງ. ອໍ ຂອບໃຈ ຂອບໃຈ. ມາພໍດີມາພໍ້ພີ່ເອກພີ່ນ້ອງ ພີ່ເອກສາຍເດີນທາງ ທ່ານຜູ້ຊົມຄົງຊິຈຳໄດ້ເນາະ. ສະບາຍດີ. ສະບາຍດີ. ໂອ້ ເປັນຈັ່ງໃດເດນີ້? ຕາກແດດ. ພີ່ເອກຄົນເດີນທາງ. ຕິດຕາມຢູ່ເດີ ຂ້ອຍຕິດຕາມເຈົ້າຢູ່ເດີ. ສະບາຍດີອ້າຍ. ເຫັນຄອມເມັນຢູ່ ເຂົ້າໄປຕິດຕາມຢູ່ເດ້. ຄົນດັງ ຄົນດັງ. ເຫັນເພິ່ນໄປກັບບ່າວຄຳ ບ່າວຄຳຢູ່ວຽງຫັ້ນ ຂ້ອຍເບິ່ງຢູ່ຄລິບ ແຕ່ເຈົ້າໄປມາ ໄຄຢວນກໍເຫັນ ຂ້ອຍກໍ ຈະພາກັນໄປໃສມາ? ກຳລັງຊິໄປ ຊິໄປຫ້ວຍນ້ຳໃສນີ້ນະ. ເອົ້າ ຄືວ່ານ້ຳບໍ່ໃສ? ບໍ່ ບໍ່ໄດ້ໄປ. ເອົ້າ ກຳລັງຊິໄປເລາະເບິ່ງ. ເອີ ກໍໄປນຳດຽວກັນຊັ້ນ ໄປເບິ່ງຫ້ວຍນ້ຳໃສນີ້ ໄປເບິ່ງ. ກໍເຂົາເລີ່ມເປີດແລ້ວ ເຫັນຕູບແລ້ວ ເຂົາເຈົ້າເຫັນຕູບແລ້ວກໍເລີ່ມໄປແລ້ວນີ້. ສາວງາມ ຕາມຕະຫຼອດອີກແລ້ວເວີຍ. ໂອ້ຍ ເພິ່ນມັກແຕ່ໄປຫາຜູ້ສາວດອກ ມັກແຕ່ຫາຜູ້ສາວ. ໄປຜູ້ສາວຕະຫຼອດ ໄປ ໄປນຳກັນ ກະພໍກັນ ຕິດຕາມເບິ່ງທ່ານຜູ້ຊົມ. ໄປນັ້ນນະ ຊິໄປ. ລະຫວ່າງທາງຂ້ອຍຊິບໍ່ໄດ້ແວ່ນາງຂ້າງຊ້າງເນາະ ຫຼືວ່າຖ້ຳປາເສື່ອມພີ່ນ້ອງ. ເຮົາຊິໄດ້ແຍກໄປທາງບ້ານນາເຊເນາະ ຫຼືວ່າຖ້ຳເມືອງພອນເນາະພີ່ນ້ອງ. ແຕ່ວ່າເຮົາຊິໄປຕິດຕາມລະດັບນ້ຳຊິຂຶ້ນສູງປານໃດເນາະພີ່ນ້ອງ. ເອົາ ໄປຕິດຕາມເບິ່ງນຳກັນເນາະພີ່ນ້ອງເຮົາ. ລະຫວ່າງພີ່ເອກສາຍເດີນທາງເພິ່ນກໍມາພົບກັນເນາະ ແລ້ວກໍບ່າວສອດອອນທົວ ສາມທີມງານມາເຈີກັນພີ່ນ້ອງ. ມື້ນີ້ກະຊິເປັນຈັ່ງໃດ ຝາກພີ່ຝາກນ້ອງໃຫ້ເຂົ້າໄປຕິດຕາມຊົມເນາະພີ່ນ້ອງ. ຫ້ວຍນ້ຳໃສນີ້ກໍເປັນຈຸດໜຶ່ງທີ່ວ່າເປັນແຫຼ່ງທ່ອງທ່ຽວຕົວໜຶ່ງ ບ່ອນໃນແຂວງຄຳມ່ວນພີ່ນ້ອງ ຫຼືວ່າຖ້ຳປາເສື່ອມ ຫຼືວ່າຖ້ຳພະ ເພິ່ນເອີ້ນວ່າຖ້ຳພະນາງຂ້າງຊ້າງ ຫຼືວ່າຖ້ຳປະປາເນາະ. ແຕ່ພວກເຮົາໄປນີ້ກໍຊິບໍ່ໄດ້ແວ່ ຊິກາຍໄປເບິ່ງ ກໍບ່ອນຫ້ວຍນ້ຳໃສ ຫຼືວ່ານ້ຳຂຶ້ນລະດັບສ່ຳໃດ ແລ້ວວ່າອອກປາກຖ້ຳມື້ໃດເພິ່ນຊິເປີດ. ມີແຕ່ຝາກພີ່ຝາກນ້ອງເຂົ້າໄປເປັນກຳລັງໃຈໃຫ້ເດີ ພີ່ນ້ອງເຮົາທາງຕ່າງປະເທດເນາະ ຫຼືວ່າພີ່ນ້ອງຊາວໄທເຮົາ ຫຼືວ່າຊາວລາວເຮົາ ມີຫຍັງກະໄປລຸ້ນໄປຄອຍເບິ່ງນຳກັນເນາະພີ່ນ້ອງ. ລະຫວ່າງທົ່ງນານີ້ກະ ບາງຈຸດກະດຳແລ້ວແລ້ວເນາະພີ່ນ້ອງ, ບາງຈຸດເພິ່ນກະເປັນອູ່ເຂົ້າອູ່ປາ ແລ້ວກະວັງນ້ຳວັງປາ ນີ້ກະເປັນໜອງນ້ຳທີ່ວ່າດຳບໍ່ໄດ້ເນາະ ເພາະວ່າມັນເປັນນ້ຳທີ່ວ່າເລິກ. ທາງລ້ຽວຊ້າຍນີ້ລະແມ່ນແຍກໄປຖ້ຳປາເສື່ອມ ໄປຊື່ນີ້ລະແມ່ນທາດເມືອງພອນ ແລ້ວກະຫ້ວຍນ້ຳໃສເນາະ ທ່ານຜູ້ຊົມກະຄົງຊິຈຳໄດ້. ເອົາ ໄປຕິດຕາມເບິ່ງ ຕິດຕາມຊົມນຳກັນເນາະພີ່ນ້ອງ. ໄປກັນເລີຍ ວ່າຊິເປັນແນວໃດ. ກຳລັງເລີ່ມ ແປງຮ້ານແປງຫໍເນາະ ນ້ຳກຳລັງເລີ່ມຊິໄຫຼອອກຈາກປາກຖ້ຳພີ່ນ້ອງ ແຕ່ວ່າບໍ່ກາຍໃນອາທິດນີ້ກໍອາດຊິເປີດເນາະ. ອັນນີ້ກໍຄືຫ້ວຍນ້ຳໃສພີ່ນ້ອງ ນ້ຳໄຫຼອອກມາແລ້ວມັນກໍຊິເປັນຕາໜ້າເບິ່ງ ໜ້າດູ ໜ້າຫຼິ້ນ ໜ້າທ່ຽວ ໜ້າຊົມເນາະພີ່ນ້ອງ. ພົນເອກ ພີ່ເອກເດີນທາງແລ້ວເພິ່ນເຂົ້າໄປໃນເມືອງເນາະ ເພິ່ນວ່າຊິໄປແວ່ຖ້ຳປາເສື່ອມ ພາມາຮອດຈຸດຫ້ວຍນ້ຳໃສ ແລ້ວກໍເລີຍແຍກກັນເນາະ. ກຳລັງເລີ່ມແປງຮ້ານແປງບ່ອນຂາຍເຄື່ອງ. ອັນນີ້ບ່ອນຫຼິ້ນບ່ອນທ່ຽວ ແຕ່ວ່າຈຸດໜຶ່ງຂອງສະຖານທີ່ໜຶ່ງບ່ອນແຫ່ງຫຼິ້ນນ້ຳແຂວງຄຳມ່ວນ ກໍຄືຫ້ວຍນ້ຳໃສພີ່ນ້ອງ. ທຸກປີຈະມີເນາະ. ໂອ້ ແປງຮ້ານບໍ່ອ້າຍໃຫຍ່? ແປງຮ້ານບໍ່? ໂອ້ ເພິ່ນໃຫ້ເຊົ່າບໍ່ ຫຼືວ່າເຮັດແນວໃດ? ແບບເຮົາມາເປີດເລີຍບໍ່ ຫຼືວ່າເຊົ່າດິນຢູ່ບໍ່? ອັນນີ້ບໍ່? ແມ່ນ. ກໍແບບວ່າເຮົາເສຍຖ່າຍບ້ານຫັ້ນແຫຼະ. ເອີ ເຫັນຊິເວົ້າລະ ເຊົ່າແຕ່ລະຕູບເນາະ. ບຸກຄົນ ຄົນເປັນຜູ້ມາເຮັດ ມາຖາກມາຖາງເອົາ. ໂດຍ ໂດຍ ໂດຍ. ແຕ່ວ່າມາໄດ້ແຕ່ໜ້າຂ້າງຊ້າງນີ້ ບ້ານອື່ນມາປຸກບໍ່ໄດ້ບໍ່? ບໍ່ໄດ້ແລ້ວ. ບໍ່ໄດ້ເນາະ. ສະເພາະຢູ່ບ້ານ. ເອີ ແກ້ໄຂສະເພາະບ້ານເນາະ. ໂດຍ ໂດຍ ຍັງຈັກມື້ຊິເປີດນີ້ອ້າຍ? ມັນກໍອີງຕາມນ້ຳອອກ. ເອີ ນ້ຳອອກແລ້ວມັນເປີດເນາະ. ນ້ຳອອກພຸ້ນແຫຼະ ນ້ຳອອກ ໂອ້ ນ້ຳໃສພຸ້ນແຫຼະ ນ້ຳໃສແລ້ວກໍຈັ່ງລົງເຟສລົງລາຍ. ເອີ ໂດຍ ໂດຍ ຂອບໃຈເນາະ ຕິດຕາມຕໍ່ໄປທ່ານຜູ້ຊົມເນາະ ບໍ່ເຫິງນານເພິ່ນວ່າ.